ເຕືອນ. ຄລິບວິດີໂອທີ່ທ່ານຈະເຫັນຕໍ່ຈາກນີ້ຖືກສ້າງຂຶ້ນເພື່ອຄວາມບັນເທີງ, ອາດມີພາບ, ສຽງ ຫຼື ເນື້ອຫາທີ່ບໍ່ເໝາະສົມ. ຜູ້ຊົມທີ່ມີອາຍຸຕ່ຳກວ່າ 18 ປີ ຄວນໃຊ້ວິຈາລະນະຍານໃນການຮັບຊົມ. ໂອ້ ສະບາຍດີ. ສະບາຍດີ. ອັນນີ້ພວກເຮົາຢາກມາຫາ ວ່າຢາກໄດ້ຄົນງານຜູ້ດຸໝັ່ນຂະຫຍັນວຽກໜ້ອຍໜຶ່ງ ແລ້ວບ້ານເຮົານີ້ພໍຈະມີບໍ່ຜູ້ເຮັດວຽກເຮັດການ? ມີແລ້ວບໍ່? ກໍມີແຕ່ທ້າວຕຸ້ຍນັ້ນແຫຼະ ລາວເປັນຄົນໝັ່ນ. ວ່າເຮືອນລາວຢູ່ຊິເດີ? ຄັນວ່ານັ້ນບອກລາວມາຫາວັນໜຶ່ງເນາະ ມີວຽກລົມ. ຕຸ້ຍ ຜູ້ໃດມາຫາ? ມາຫາອີກເດີ. ຖາມເຮັດວຽກ ຊອກຄົນເຮັດວຽກ. ກໍໄດ້ໄປເບິ່ງຢູ່. ໂອ້ ນີ້ວ່າຄົນຊື່ຕຸ້ຍເຫາະ? ເອີ ນີ້ແຫຼະ. ອໍ ສະບາຍດີ. ນັ່ງເລີຍ ນັ່ງເລີຍ. ອັນນັ້ນ ເອີ ວ່າມາຫາໂຕວ່າຈະເອົາໄປເຮັດວຽກນຳ. ເຮັດຢູ່ກະໄດ້. ເຮັດຢູ່ນີ້ແຫຼະ ໝູ່ເຮົາຊິເຮັດອັນນ່າ ທາງບໍ ເຮັດໜອງປູໜອງປາ ເຮັດຄັງລ້ຽງສັດນະ ເບື້ອງຕົ້ນ. ຕໍ່ໜ້າໄປລະກະຊິມີຂະຫຍາຍກິດຈະການໃຫຍ່ຂຶ້ນ. ເຮັດວຽກໄດ້ນະ? ໄດ້. ຕ້ອງເຮັດວຽກໄດ້ລະ ນາຍມີເງິນລະກະລວຍນຳກັນເນາະ. ພ້ອມບໍ່? ພ້ອມ. ຄັນພ້ອມລະໄປເຮັດວຽກມື້ນີ້ເລີຍເດ້. ໂດຍ ໄດ້. ໄປ. ນີ້ຖ້າເດີ ອ້າຍຂຶ້ນໄປໃສ່ເກີບມັນກ່ອນ. ອັນນີ້ຈະໄດ້ສ້ອມແປງໃຫ້ມັນງາມອີກຄັນຄູນີ້ ຈະເອົານ້ຳມາໃສ່ ປ່ອຍປາຫຼາຍໆ ໄດ້ຂາຍປູຂາຍປາ. ແລ້ວໂຕນີ້ກໍຈະເຮັດຄັງງົວເນາະ ເອົາງົວມາປ່ອຍ ງົວອ້າຍມີຫຼາຍ ດຽວນີ້ປ່ອຍໄປທົ່ງພຸ້ນໝົດ. ຈັກໜ້ອຍກໍແປງຮົ້ວແປງຮາ ຈະເອົາເຂົ້າໝົດ. ຄັນມື້ໃດໄດ້ຂາຍງົວຂາຍປາມີເງິນນະ ຈະຊື້ລົດໃຫ້ຂີ່ນະ. ໃຈເຢັນໆ ຕຸ້ຍເດີ ຕ້ອງຂະຫຍັນເຮັດວຽກ ເອົາໃຈໃສ່ນະເຮັດວຽກ ບໍ່ຕ້ອງນ້ອຍໃຈ ມີເງິນຊື້ລົດໃຫ້ຂີ່ແນ່ນອນ. ດຽວນີ້ຫັ້ນ ໄປແປງຄັນຄູໜອງຫັ້ນກ່ອນ ເພາະຈັກໜ້ອຍນ້ຳມາຢ້ານຊິບໍ່ທັນເນາະ. ຄັນຄູໜອງມັນແລ້ວ ມັນງາມ ມັນສູງ ມັນງາມກວ່າເກົ່າ. ໃຫ້ອຸ້ງອິງເບິ່ງວຽກນຳເຂົາຕາງອ້າຍເດີ. ໄດ້. ອ້າຍເມືອວຽງ ອ້າຍກັບລູກວຽງມາແລ້ວຊິມີລາງວັນໃຫ້ດອກ ແຕ່ລະຄົນ. ໂດຍ ໂດຍ ໄດ້. ຕ້ອງຂະຫຍັນວຽກເດີ. ເຮີ້ຍ ຈັກແມງອັນໃດນີ້ມາຕອມນານີ້. ໂອ້ຍ ບ້ານນອກນີ້ເນາະ. ມາແລ້ວແມ ນັ້ນນະ. ຕຸ້ຍ ເຂົ້າມານັ່ງໝໍ້ອ້າຍໄປ ເອົາຫຍັບໄປ ເອົາຕູ້ເຢັນເຫຼົ້າເດີ. ເຢັນເຫຼົ້າອີກຈັກລອບໜຶ່ງລະໄປເບິ່ງວຽກນຳອ້າຍ. ໂອ້ ແລ້ວເນາະ ໄປ ໄປເບິ່ງວຽກບັດນີ້. ໂອ້ ຄັກໆໆ ເຫຼົ້າ ໄປ ໄປເບິ່ງວຽກ. ຫົວໜ້າເອີຍ ຮັກບໍ່ຕຸ້ຍແທ້ວ່າເນາະ. ກາຍແຕ່ວ່າມຶງແມ່ ບ່າວອົງຈິນກິນຕົກອັບມຶງ. ເບິ່ງເດີ ກູຊິເຮັດໃຫ້ຫົວໜ້າກັບຮັກກູໃຫ້ໄດ້. ເບິ່ງວຽກເບິ່ງການນຳອ້າຍນີ້ຕຸ້ຍ ໄດ້ເງິນໄດ້ຄຳມານີ້ບໍ່ຢ້ານດອກ ຄືເວົ້າ ອ້າຍເວົ້າມື້ນັ້ນຫັ້ນແຫຼະ ເຮົາມີຢູ່ມີກິນນຳກັນແນ່ນອນ ອ້າຍບໍ່ໄດ້ຄືຜູ້ອື່ນດອກ. ຂໍແຕ່ໃຫ້ຂະຫຍັນເຮັດວຽກນຳກັນ ແລ້ວກໍໄດ້ເລື່ອງເດີ. ສະບາຍດີ. ເຮີ້ຍ ເຮີ້ຍ ມາແມ່ ຫົວໜ້າມາ. ສະບາຍດີ ສະບາຍດີ. ອົງຍິງໄປໃສເດີຕຸ້ຍ? ແມ່ນຢູ່ເທິງພຸ້ນຕິ ດຽວເຮົາ ເອີ້ນລົງມານີ້ເບິ່ງດູ. ໄອ້ຍິງ ໄອ້ຍິງ ຫົວໜ້າມາ. ສະບາຍດີຫົວໜ້າ. ສະບາຍດີ. ພວກນ້ອງລະມີວຽກເຮັດ ມື້ລະເຮັດອື່ນເດີ ເບິ່ງຕົ້ນໄມ້ຕົ້ນຕອກນະ. ໂດຍ. ຕຸ້ຍກັບຍິງມາພີ້ ເປັນແນວໃດວຽກຕຸ້ຍ ແລ້ວໝົດລະຕິວຽກ? ກະໄດ້ ກະແລ້ວ ແລ້ວໝົດແລ້ວນີ້. ນີ້ນ້ອງເຮົາກະເລີ່ມເອົານ້ຳເຂົ້າແລ້ວ. ໂອ້ ຜັກເປັນຜັກຫອມ ອັນເດີກະປູກໝົດລະ ປູກຕົ້ນໄມ້ ອັນເດີກະປູກ. ດີ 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 ຊົມເຊີຍ ຊົມເຊີຍເດີ ບໍ່ດົນອ້າຍຈະເອົາປາມາປ່ອຍ. ໂດຍ. ເອົາປາມາປ່ອຍແລ້ວ ແລ້ວກໍຍັງເລີ່ມຖາງຄັງອີກ ອາດຈະໄດ້ເອົາງົວມາອີກເດ້ ດຽວນີ້ ໂອ້ ໄດ້ເງິນຫຼາຍແລ້ວເດ້. ດີ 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 ຊົມເຊີຍ. ໂດຍ. ບໍ່ດົນຈະຊື້ລົດໃຫ້ຂີ່. ນີ້ ມ່ວນເດີ ເຮັດວຽກຂະຫຍັນເດີ. ຂອບໃຈ. ເດີນະ. ເນາະ ໄປເຮັດວຽກຕໍ່ເດີ ພາໝູ່ເຮັດວຽກຕໍ່. ໂອ້ ຍິງໄປລໍເບິ່ງວ່າເຮັດແລ້ວສຳເລັດແລ້ວ. ແຖວພູແຖວປ່ານີ້ຕ້ອງໄດ້ຖາງຄືນເດີ ເປັນຖາງຄືນ ມັນຍັງເປັນປ່າຫົກເທື່ອ. ເອົານ້ຳເຂົ້າຊ່ວງແລ້ວນີ້ຕິ? ດຽວນັ້ນລະ ນ້ຳເຮົາໄດ້ຕົກມາແຕ່ພູພຸ້ນນະ. ວ່າ ໄກພຸ້ນເດ້. ໂອ້ 200-300 ແມັດພຸ້ນ. ໂອ້ ຍາມເຊີເຢັນດີ ບໍ່ດົນອ້າຍຊື້ປາມາປ່ອຍໃຫ້ເພິ່ນຫຼາຍໆ ແຂກຄົນມາເຫັນນີ້ ມັນເຫັນປາຫຼາຍໆນີ້. ເຂົາເປັນຕາສະອອນນຳເນາະ. ດີໃຈ ດີໃຈ ຊົມເຊີຍເນາະ ເຮັດໄດ້. ປ້າ ບັກຕຸ້ຍຫາກໍມາ ຫົວໜ້າຄືຮັກມັນແທ້ວະ. ຕໍ່ໄປຫົວໜ້າຊິບໍ່ຮັກກູແລ້ວໄດ໋ນີ້ ຊິບໍ່ຮັກກູແລ້ວໄດ໋ນີ້. ຫົວໜ້າ ບັກຕຸ້ຍບໍ່ຢາກເຮັດວຽກປານໃດນະ ຂີ້ຄ້ານນະ ເຮັດຫຍັງກໍໃຊ້ແຕ່ໝູ່ເຮັດ ຕົວເອງລະຂີ້ຄ້ານ ມີແຕ່ເຊົາຫັດເຮັດວຽກ. ວ່າ ເປັນຫຍັງ ຈັກໜ້ອຍອ້າຍຈັດການໃຫ້. ໂດຍ. ບໍ່ຕ້ອງນ້ອຍໃຈນຳ ມີແນວໃດກໍຕ້ອງໄດ້ເຮັດໄດ້ໄປນຳກັນ ບໍ່ແມ່ນໃຊ້ຜູ້ໜຶ່ງຜູ້ດຽວບໍ່ໄດ້ ເຮັດວຽກ ຕ້ອງພ້ອມພຽງກັນເຮັດ ມີແນວໃດກໍໄດ້ນຳກັນ ເຮັດກໍຕ້ອງເຮັດນຳກັນ. ບໍ່ຮູ້ເດ້ ຄັນນ້ອງບໍ່ເວົ້າກໍບໍ່ຮູ້. ຂອບໃຈ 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 ມັນໄດ້ອ່ານຕະຫຼອດນະ. ເຮັດວຽກດີໆນະຕຸ້ຍນະ ໝູ່ຕ້ອງເອົາໃຈໃສ່ເຮັດວຽກເດີ ຫົວໜ້າຕັດເງິນເດືອນມຶງເດີ ມຶງບໍ່ເຮັດວຽກ. ສົມນ້ຳໜ້າມຶງແດ່ ຢາກມາເປັນຄູ່ແຂ່ງກູແລ້ວບໍ່? ແຖວນີ້ແມ່ນໜອງປາອ້າຍໝົດລະແຖວນີ້ນະ. ໂອ້ ປ່ອຍປາຫຼາຍພັນລະໄດ໋ນີ້ ຈັກໜ້ອຍໃຫຍ່ຂຶ້ນມາສະໜຸກກິນລະ. ປ້າໂທ້ ອ້າຍນີ້ລວຍເດ້ເນາະ. ຍັງຊິສ້າງກິດຈະການໜຶ່ງອີກ ຂຶ້ນໄປຕັ້ງເຮືອນເທິງອີກ ແລ້ວກະໂຮງຫຼິ້ນບລັອກຫຼິ້ນຫຍັງ. ອັນຈັກໜ້ອຍພາຍ່າງໄປເບິ່ງນຳດຽວນະ ລູກນ້ອງກໍຢູ່ພຸ້ນໝົດລະ. ໄປ ຍ່າງໄປຫຼິ້ນນຳດຽວຢູ່ເທິງ. ໂອ້ ພວກໄອ້ນ້ອງ ພວກເຮັດວຽກ ພວກຄວາມນັ່ງຫຼິ້ນຢູ່ນີ້. ຕຸ້ຍເດ້ ເຖິງເດີລະ. ອ້າວ ມື້ນີ້ຄືບໍ່ເຮັດວຽກ? ໂອ້ ຫົວໜ້າ ມື້ນີ້ມື້ຄ່ຳນະ. ໂອ້ ຫົວໜ້າ ນັ່ງກ່ອນ ນັ່ງກ່ອນ. ມາ ມາ ເຊີນນັ່ງ. ຕຸ້ຍ ຊອກອັນນັ້ນມາແກມໄປ. ໂອ້ ເອົາ ເຢັນໄວ້ ເຢັນໄວ້. ຈັ່ງໃດຫົວໜ້າ ມາຂີ່ລົດມາເມື່ອຍຢູ່ບໍ່? ໂອ້ ເມື່ອຍ ມື້ນີ້ແດດຮ້ອນເດ້ ເດີນທາງໄກ. ເອົາ ນັ່ງຫຼິ້ນກິນນ້ຳກິນໃນ. ໂອ້ ຈັ່ງຊີ້ລະບໍ່? ອົງຍິງ ເອົາເບຍຂຶ້ນມາເຢັນເດີ. ອ້າຍ ມາເລີຍ. ເອົາແດ່ຕຸ້ຍ ເອົາເບຍໄປໃຫ້ເຂົາເທິງແດ່. ເອົາ ເຊົ້ານີ້ເຢັນ ຜັກນີ້ສ່ວນ ບ້າ ເອົາຜັກນີ້ມາໃຫ້ແກມ ເບິ່ງພຸ້ນດູ. ໂອ້ຍ ຜັກປອດສານພິດເນາະ. ໂອ້ຍ. ກະໄດ້ແດດຮ້ອນ ໄວ້ນັ່ງຄອຍກິນ. ບໍ່ໄດ້ ລືມກິນບໍ່ໄດ້. ມາເດີ. ຍົກແມ່ ຍົກແມ່ເຮົານະ. ເດ້ ເບິ່ງກິດຈະການຂອງອ້າຍນີ້ ເລີ່ມຂະຫຍາຍໂຕຂຶ້ນມາລະ. ເບື້ອງຕົ້ນກະເຮັດໜອງປູໜອງປາ ລ້ຽງງົວລ້ຽງຄວາຍ ນີ້ກະຕັ້ງໂຮງບລັອກໂຮງຫຍັງຂຶ້ນມາ ລູກນ້ອງກະຫຼາຍຄົນ. ປ້າ ຫົວໜ້າມື້ນີ້ຄືແປກແທ້. ຕຸ້ຍ ເຮົາກິນໝົດແລ້ວຫວາ? ຊອກກິນມາເຊີນີ້ມຶງດູ. ໂດຍ ຍັງບໍ່? ໝົດເທົ່ານີ້ແລ້ວເດ້ ກິນນະ. ເອົາລະບໍ່? ເອົາ ໝົດແລ້ວກະໄດ້ລະ ສ່ຳນີ້ນະ. ເອີ ນ້ຳກິນເດີ. ໂດຍ. ໂອ້ ບັກອັນນີ້ ເບິ່ງໄດ້ແມ ຈັບດີໄດ້ແມ ມາຖືກຜູ້ສາວນີ້ໝົດລະນີ້ ໃຫ້ກຽດອ້າຍໄດ້ແມ ເຮັດຫຍັງນະ? ເອີ ມາເຊັດດີໆ. ເອົາ ເຢັນໄວ້ດູ. ເອີ ກະຄ່ອຍວາງນະ. ເຮີ້ຍ ນີ້ດູ ເບິ່ງວຽກນີ້ດູ. ເຮັດໄດ້ບໍ່ ເຮັດວຽກນີ້ຄືວ່າບໍ່ເຮັດ? ແມ່ນ. ໂອ້ ເບິ່ງ ບໍ່ເຮັດຫຼາຍມື້ແລ້ວເດ້ ເຮັດວຽກນີ້ ດິນບລັອກບໍ່ເຫຼືອຈັກກ້ອນແລ້ວນີ້. ແມ່ນ. ນັ້ນລູກຄ້າມາສັ່ງເຮັດແລ້ວເດ້. ແມ່ນ. ໂອ້ ປານນັ້ນວ່າເຮັດວຽກຄູ່ມື້. ແມ່ນ. ໜ້າມາເບິ່ງແລ້ວນີ້ ບໍ່ມີດິນບລັອກຈັກກ້ອນລະ. ບໍ່ຕ້ອງຂະຫຍັນວຽກໄດ້ແມ ມອບວຽກມອບການໃຫ້ນະ ຕັດເງິນເດືອນລະມຶງນະ. ແມ່ນ. ເອົາຜູ້ໄລ່ກັບບ້ານເດ້. ສົມຄວນອີກແຄ່ເຄິ່ງໜຶ່ງພໍລະ ບໍ່ເອົາຫຼາຍ. ເຂົາຈະເຊີອີກເດີ. ເບິ່ງນີ້ກະບໍ່ພັດບໍ່ລ້າງໃນ ເຄື່ອງເປື້ອນໝົດ. ມອບວຽກໃຫ້ເກີກະບໍ່ໄດ້. ເຂົາຈະເຊີໄດ້ແມ ເຮັດວຽກນະ. ແມ່ນ. ແລ້ວແຕ່ຢູ່ລະ ສັ່ງແຕ່ໝູ່ບໍ່ໄດ້ເດ້. ໄປໆ ເມືອບໍ່? ພໍລະ ຄ່ຳລະ. ກະເມືອ. ໄປ ໄປ ໄປສົ່ງອ້າຍເດ້. ເອົາພຸ້ນນະ. ປາກເປັນເດີວ່າສູ ຫົວໜ້າດຽວນີ້ຄືບໍ່ລົມດີກັບກູນະນີ້ ກູຢູ່ບໍ່ໄດ້ແລ້ວສູ. ໂອ້ຍ ອົດເອົາລະຫວາ. ອົດບໍ່ໄດ້ແລ້ວຫົວໜ້າ ໃຫ້ກູນີ້. ຜ່ານຄວາມທຸກຄວາມຍາກມານຳດຽວເອີຍ ອົດຢູ່ນຳດຽວເອີຍ. ຢູ່ບໍ່ໄດ້ແທ້ສູ. ອັນນີ້ກູຊິກັບບ້ານ. ໂອ້ ຢູ່ນຳດຽວກະອົດເອົາລະບໍ່? ມຶງຢູ່ບໍ່ໄດ້ດອກ ຫົວໜ້າສັ່ງມຶງ ເຫັນບໍ່? ຫົວໜ້າເອົາອົງຍິງໄປຕະຫຼອດ ໄປເຮັດວຽກອັນເດີເກີ. ມຶງຫັ້ນມີແຕ່ເຮັດວຽກຢູ່ຂາຍ ມຶງຢູ່ບໍ່ໄດ້ແທ້ ມຶງເມືອຊະ. ເອີ ມຶງເມືອຊະມຶງນະ. ເອີ ຄັນມຶງຕັດສິນໃຈເອົາເອງ ຄັນມຶງຊິຢູ່ກະຢູ່ ມຶງຊິເມືອກະເມືອ. ຢູ່ໄປຫົວໜ້າມັນກະບໍ່ຮັກມຶງແລ້ວເດ້. ແລ້ວມຶງເລືອກເອົາເອງແຫຼະແນວນີ້ນະ. ກູກະບໍ່ຫ້າມມຶງແຫຼະ ຊິເມືອກະເມືອ. ຄືມຶງວ່າແຫຼະ ເຮັດດີກະບໍ່ໄດ້ດີ. ມາຕອນທຳອິດນະ ຖາມຫາແຕ່ກູ ເຮັດວຽກຫຍັງກະຖາມຫາແຕ່ກູ. ມາເທື່ອທີສອງທີສາມ ເຮັດລືມກູ. ຄົນອັນນີ້ກູຢູ່ນຳບໍ່ໄດ້ລະ. ເອີ ມຶງຢູ່ບໍ່ໄດ້ ມຶງກະເມືອຊະ. ເອີ ມຶງບໍ່ຖ້າກູແລ້ວ. ເອີ ເມືອໂລດ ເມືອໂລດ. ໄປເຮັດນາລ້ຽງຄວາຍຢູ່ເຮືອນກູພຸ້ນກະໄດ້ນະ. ເອີ ເມືອຊະ. ນີ້ລະ ແມ່ນໆໆ ວ່າໄປວ່າມາກະເປັນຕາອີ່ຕົນມັນໄດ໋. ເຮັດວຽກດີ ແຕ່ຫົວໜ້າບໍ່ເຫັນຄ່າເລີຍ. ມາຕອນທຳອິດນະ ຖາມຫາແຕ່ກູ ເຮັດວຽກຫຍັງກະຖາມຫາແຕ່ກູ. ມາເທື່ອທີສອງທີສາມ ເຮັດລືມກູ. ເຮັດວຽກໄດ້ລະ ນາຍມີເງິນລະກະລວຍນຳກັນເນາະ. ມີເງິນຊື້ລົດໃຫ້ຂີ່ແນ່ນອນ. ຕຸ້ຍ ເຂົ້າມານັ່ງໝໍ້ອ້າຍໄປ. ແມ່ນ. ນລາວໄອ້ຕຸ້ຍ. ໄປ ໄປເບິ່ງວຽກບັດນີ້. ຕ້ອງມີຢູ່ມີກິນນຳກັນແນ່ນອນ. ອ້າຍບໍ່ໄດ້ຄືຜູ້ອື່ນດອກ. ລາງວັນເດີ ເຮັດວຽກຂະຫຍັນ. ຕ້ອງເອົາໃຈໃສ່ເຮັດວຽກເດີ. ໜ້າຕັດເງິນເດືອນມຶງເດ້ ມຶງບໍ່ເຮັດວຽກ. ໂອ້ ບັກອັນນີ້ ເບິ່ງໄດ້ແມ ຈັບດີໄດ້ແມ. ມາຖືກຜູ້ສາວນີ້ໝົດລະນີ້. ໃຫ້ກຽດອ້າຍໄດ້ແມ ເຮັດຫຍັງນະເນາະ. ຕັດເງິນເດືອນລະມຶງນະ. ແມ່ນ. ເອົາ ກູໄລ່ກັບບ້ານເດ້. ເຮີ້ຍ. ໃຜຢູ່ເບື້ອງຫຼັງ. ມີເງິນຫຼາຍສ່ຳໃດກໍຊື້ຄວາມຈິງໃຈບໍ່ໄດ້. ເມື່ອທ່ານມີເງິນຫຼາຍ, ທ່ານອາດຈະຊື້ໝາທີ່ແພງທີ່ສຸດມາລ້ຽງໄດ້, ແຕ່ຄວາມຮັກເທົ່ານັ້ນທີ່ຈະເຮັດໃຫ້ມັນຈົງຮັກພັກດີຕໍ່ທ່ານ. ບຸນເດດ ແກ້ວບຸນຈັນ ບົດປະພັນຈາກຊີວິດ. ຕ້ອງການສະໜັບສະໜູນ ຫຼື ຕິດຕໍ່ໂຄສະນາ ໂທ 020 9655 7111.